ສຳລັບວິທີເຂົ້າສູ່ລະບົບຂອງ POS ເນາະ ເຮົາມາເຂົ້າໜ້າຕ່າງຄືໂຕ POS ເລີຍເນາະ ແມ່ນຄລິກ POS ແລ້ວເວລາທີ່ເຮົາຄລິກເຂົ້າລິງເນາະ ມັນຈະຂຶ້ນມາໜ້າຕ່າງນີ້ ຫຼືເວລາທີ່ວ່າເຮົາຄລິກເຂົ້າຄຳສັ່ງເນາະ ຄລິກເຂົ້າຄຳສັ່ງມັນກໍຈະເດ້ງມານີ້ເນາະ ໂຕນີ້ຈະເປັນໂຕ POS ເຮົາມາເຂົ້າໂຕທົດລອງດຽວນີ້ເນາະ ໃນ POS ຈະບໍ່ມີໂຕເຂົ້າສູ່ລະບົບ ເຮົາເຂົ້າໂຕທົດລອງເລີຍ. ແລ້ວຫຼັງຈາກນັ້ນກໍຄືກັນເລີຍ ມາໃສ່ເຊື່ອມຕໍ່ເຟສບຸກຄືກັບແພນເຄັກ ແລ້ວກະມັນຈະໃຫ້ດຳເນີນການເນາະ ດຳເນີນການ ອັນນີ້ເຮົາກໍດຳເນີນການໄປເລື້ອຍໆ ເຊື່ອມຕໍ່ ເຊື່ອມຕໍ່ ກົດເຊື່ອມຕໍ່ໄປເລື້ອຍໆ ຈົນຮອດຂັ້ນຕອນສຸດທ້າຍ ມັນຈະຂຶ້ນມາເດ້ງແບບນີ້ ກໍດຳເນີນໄປນະ. ໂຕນີ້ຈະເປັນວິທີເຂົ້າສູ່ລະບົບຂອງໂຕ POS ເນາະ ເວລາທີ່ວ່າເຮົາເຂົ້າເຊື່ອມຕໍ່ມາແລ້ວ ມັນຈະມີໜ້າຕ່າງຂອງເພຈ ຫຼືວ່າຊັອບຂຶ້ນມາ. ຖ້າຫາກວ່າບັນຊີໃດບໍ່ຂຶ້ນມາເປັນຊັອບທີ່ວ່າເຮົາລວມຊັອບອັນນີ້ ເຮົາຕ້ອງໄດ້ສ້າງຊັອບກ່ອນເນາະ. ສຳລັບຜູ້ທີ່ວ່າຍັງບໍ່ໄດ້ມີຊັອບສີແດງ ທີ່ວ່າມັນຂຶ້ນເປັນ ວັອດແອັບ ເຟສບຸກ ອິນສຕາແກຣມ ຕ່າງໆເນາະ ເຮົາຕ້ອງໄດ້ສ້າງຊັອບກ່ອນ. ເວລາທີ່ວ່າບໍ່ມີເພຈໂຊຂຶ້ນມາແນວນີ້ ກະໃຫ້ມາເປີດໃຊ້ງານເພຈໄດ້ ມັນຈະຢູ່ ເພຈຂອງເຮົາຈະຢູ່ຊ່ອງທາງນີ້. ແລ້ວຫຼັງຈາກນັ້ນ ເຮົາຈະສ້າງຊັອບນີ້ແນວໃດເນາະ ເຮົາກໍມາເຂົ້າໂຕເພີ່ມຮ້ານຄ້ານີ້ ແລ້ວກະຕັ້ງຊື່ຊັອບ ຕັ້ງຕາມຄວາມສະດວກຂອງເຮົາເລີຍ ແລ້ວກະກົດເພີ່ມເຂົ້າໄປນະ. ກົດເພີ່ມເຂົ້າໄປແລ້ວມັນຈະມີຊັອບຂຶ້ນມາແບບຊີ້ ແລ້ວຫຼັງຈາກນັ້ນເຮົາຈະມາລວມເພຈຂອງເຮົານະ ເພຈຂອງເຮົາທີ່ວ່າມີຢູ່ນີ້ ໃຫ້ມາລວມຍອດ ລວມອໍເດີຕ່າງໆ ໃຫ້ລວມຢູ່ໃນຊັອບດຽວກັນ. ເຮົາມາເຂົ້າສາມຈ້ຳຂອງຊັອບຂອງເຮົາ ແລ້ວກະມາເລືອກເພຈທີ່ເຮົາຕ້ອງການໄດ້ເລີຍ ວ່າເຮົາຈະເອົາໂຕໃດແດ່ ແດ່. ໂອເຄ ແລ້ວກະກົດອັບເດດເນາະ. ການສ້າງຊັອບຈະເປັນການລວມຍອດຂາຍ ແລະກະແຍກສະຕັອກຂອງເຮົາເນາະ. ຖ້າຈັກໜ້ອຍ ໜ້ອຍໜຶ່ງ ແລ້ວເຮົາກໍມາກົດໂຫຼດໃໝ່. ກົດໂຫຼດໃໝ່ແລ້ວ ມັນຈະອັບເດດເພຈຂອງເຮົາເຂົ້າໄປຢູ່ໃນຊັອບທີ່ເຮົາເລືອກໄວ້ຫັ້ນ. ໂອເຄ ຫຼັງຈາກນັ້ນເວລາທີ່ວ່າລວມຊັອບເຂົ້າໄປແລ້ວເນາະ ເພຈທັງເບິດທີ່ເຮົາເລືອກເຂົ້າໄປຫັ້ນ ມັນກໍຈະອັບເດດເຂົ້າໄປຢູ່ໃນຊັອບນີ້. ກໍລະນີທີ່ແນະນຳກໍຄືຫ້າມອອກຈາກລະບົບ ຫຼືວ່າຫ້າມອອກຈາກຮ້ານ ຫຼືວ່າອອກ ລົບຊັອບໂຕນີ້ເນາະ. ຖ້າຫາກວ່າເຮົາອອກ ຫຼືວ່າລົບ ສິດຂອງເຮົາຈະເບິດໃນຊັອບນັ້ນ ແລ້ວຈະເຮັດໃຫ້ເຮົາບໍ່ສາມາດຕັ້ງຄ່າຊັອບພາກສ່ວນນີ້ໄດ້ເລີຍເນາະ. ແລ້ວຄລິກເຂົ້າເຖິງຊັອບ ຂໍ້ມູນຄຳສັ່ງຕ່າງໆຂອງ POS ຂອງເຮົາກໍຈະລວມຢູ່ນີ້ເບິດເນາະ, ຍອດຂາຍຕ່າງໆຈະມາລວມຢູ່ໃນຊັອບໂຕນີ້ ເວລາທີ່ວ່າເຮົາຂາຍໄປ. ແລ້ວໂຕນີ້ຈະເປັນວິທີການເຂົ້າສູ່ລະບົບ POS ແລະກະສ້າງຊັອບລວມສິນຄ້າສຳລັບບັນຊີໃໝ່.